ຈີນເປັນປະເທດອຸດສາຫະກຳຜະລິດລົດຍົນໄຟຟ້າເພື່ອສົ່ງອອກອັນດັບຕົ້ນໆຂອງໂລກ, ຈົນເປັນທີ່ຍອມຮັບໃນວົງການອຸດສາຫະກຳຜະລິດລົດຍົນນານາຊາດ. ສະນັ້ນຈຶ່ງບໍ່ແມ່ນເລື່ອງແປກທີ່ຈີນຈະຜະລິດລົດບັນທຸກໄຟຟ້າເພື່ອສົ່ງອອກ ໃຫ້ຫຼຸດຜ່ອນຄ່າໃຊ້ຈ່າຍຂອງບັນດາຫົວໜ່ວຍທຸລະກິດຂະໜາດນ້ອຍ, ຂະໜາດໃຫຍ່ ແລະ ຂະໜາດກາງ ເພື່ອຫຼຸດຜ່ອນຄ່າໃຊ້ຈ່າຍເລື່ອງນ້ຳມັນ ທີ່ກຳລັງມີແນວໂນ້ມຈະສູງຂຶ້ນເລື້ອຍໆ. ດັ່ງນັ້ນ, ທາງບໍລິສັດ KYC ຈຶ່ງໄດ້ຜະລິດລົດບັນທຸກໄຟຟ້າເພື່ອຫຼຸດຜ່ອນຄ່າໃຊ້ຈ່າຍຊາວກະສິກອນ, ຊາວກະສິກຳ ແລະ ຊາວຄ້າຂາຍທີ່ມຸ່ງຫວັງຜົນກຳໄລຢ່າງມະຫາສານ ໂດຍທີ່ບໍ່ຕ້ອງງໍ້ນ້ຳມັນອີກຕໍ່ໄປ. ລົດບັນທຸກໄຟຟ້າ KYC ມີມາດຕະຖານທົນທານ ແລະ ແຂງແກ່ນ ຈົນເປັນທີ່ຍອມຮັບພາຍໃນຈີນ ແລະ ພາກພື້ນເອເຊຍ ແລະ ຢູໂຣບ. ດັ່ງນັ້ນ, ລົດບັນທຸກໄຟຟ້າ KYC ຄືຄຳຕອບດຽວທີ່ຊາວຄ້າຂາຍຕ້ອງການ. ລົດບັນທຸກໄຟຟ້າ KYC ນຳເຂົ້າຈັດຈຳໜ່າຍໂດຍໂຊລຸມ HM ແຕ່ພຽງຜູ້ດຽວ. ສະຖານທີ່ຕັ້ງຢູ່ຖະໜົນ 450 ປີ ບ້ານນາຄວາຍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ.